ສະບາຍດີພີ່ນ້ອງທີ່ຮັກ, ເຮົາກັບເຂົ້າມາສູ່ເນາະ ການເຝົ້າດ່ຽວຂອງພວກເຮົານຳກັນ. ມື້ນີ້ເຮົາຈະມາສືບຕໍ່ອາທິດທີສາມຂອງການທີ່ເຮົາຈະໄດ້ລົງເລິກໃນບົດເລື່ອງທີ່ເຮົາຖືກຂົ່ມເຫງເພື່ອຈຸດປະສົງ. ຫົວຂໍ້ໃນມື້ນີ້ເຮົາຈະເຫັນເຖິງເລື່ອງລາວທີ່ພະເຢຊູຄຣິດຖືກນຳໄປຢູ່ຕໍ່ໜ້າສະພາສູງສຸດ ແລະ ເຂົາເຈົ້າຊັກຖາມພະອົງ. ພວກເຂົາຕໍ່ສູ້ພະອົງ ເພາະພວກເຂົາຢາກຈະຂ້າພະອົງເສຍ ແຕ່ຫາຫຼັກຖານບໍ່ໄດ້. ໃຫ້ເຮົາເປີດໄປຢູ່ພະຄຳມາລາໂກ ບົດທີ 14 ຂໍ້ທີ 53 ຫາຂໍ້ທີ 65. ດຽວເຮົາອະທິຖານນຳກັນ. ພະບິດາເຈົ້າ, ພວກເຮົາຂອບຄຸນສຳລັບຖ້ອຍຄຳຂອງພະອົງທີ່ຈະເປີດເຜີຍຄວາມຈິງ, ທີ່ຈະສອນໃຫ້ເຮົາຮູ້ວິທີການທີ່ຈະຮັບມືກັບຄົນທີ່ພະຍາຍາມຫາຄວາມຜິດໃຫ້ກັບເຮົາ, ຄົນທີ່ພະຍາຍາມຕໍ່ຕ້ານເຮົາ, ຄົນທີ່ບໍ່ເຫັນດີໃນສິ່ງທີ່ພະເຈົ້ານຳພາໃຫ້ເຮົາເຮັດ. ຂໍພະເຈົ້າໂຜດຊີ້ທາງເພື່ອໃຫ້ການດຳເນີນຊີວິດຂອງພວກລູກສອດຄ່ອງຕາມຖ້ອຍຄຳຂອງພະອົງ ແລະ ຮຽນແບບການໃຊ້ຊີວິດທີ່ເອົາພະຄຣິດເປັນແບບຢ່າງດ້ວຍ. ພະວິນຍານບໍລິສຸດ ໂຜດຊ່ວຍຊູພວກເຮົາ, ນຳພາພວກເຮົາ, ເປີດເຜີຍພະຄຳຄວາມຈິງຂອງພະອົງ ໃຫ້ພວກເຮົາໄດ້ໃຊ້ຊີວິດຕາມພະປະສົງຂອງພະອົງດ້ວຍ. ລູກຈຶ່ງອະທິຖານດ້ວຍຄວາມເຊື່ອໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ອາເມນ. ພະຄຳມາລາໂກບົດທີ 14 ໃນວັກນີ້ທີ່ເຮົາກຳລັງຈະຮຽນນຳກັນ ເປັນຊ່ວງເວລາກ່ອນທີ່ພະເຢຊູຄຣິດຈະຖືກນຳໄປຄຶງທີ່ເທິງໄມ້ກາງແຂນ ແລະ ພະອົງຖືກນຳໄປຢູ່ຕໍ່ໜ້າພວກສະພາສູງສຸດ. ພະອົງບໍ່ມີຄວາມຜິດຫຍັງ ແລະ ຄົນພະຍາຍາມຫາຫຼັກຖານທີ່ຈະເອົາຜິດພະອົງ, ແຕ່ກໍບໍ່ມີສິ່ງໃດທີ່ຈະເອົາຜິດພະອົງໄດ້. ສິ່ງທີ່ເຂົາເຈົ້າເຮັດໄດ້ກໍຄືເຍາະເຍີ້ຍພະອົງ, ພະຍາຍາມປັກປ້ຳເອົາຄວາມຜິດໃສ່ໃຫ້ພະອົງ. ແລ້ວມັນມີການເກີດມີຄວາມຂັດແຍ່ງກັນເກີດຂຶ້ນ ແລະ ຄົນພະຍາຍາມຮ້ອງເນາະ ແລ້ວປັກປ້ຳຄວາມຜິດເວົ້າໃຫ້ພະອົງມີການຂັດແຍ່ງ. ມີບາງຄົນກໍກ່າວຂຶ້ນວ່າເປັນພະຍານຕົວະເນາະ ຕໍ່ສູ້ພະອົງ. ບາງຄົນກໍເວົ້າເລື່ອງທີ່ເປັນພະຍານວ່າມັນບໍ່ຖືກຕ້ອງຄ່ອງກັນ. ແລ້ວເມື່ອເປັນເຊັ່ນນັ້ນ ພວກບັນດາມະຫາປະໂລຫິດເຂົາຈຶ່ງລຸກຢືນຂຶ້ນທ່າມກາງທີ່ປະຊຸມ ແລ້ວກໍຖາມພະເຢຊູຄຣິດວ່າ ເຈົ້າມີຫຍັງບໍ່ທີ່ຈະແກ້ຕົວ, ແກ້ຄຳກ່າວຫານັ້ນທີ່ຄົນເຫຼົ່ານີ້ກ່າວຕໍ່ສູ່ເຈົ້າ? ສິ່ງທີ່ເຮົາຈະໄດ້ຮຽນໃນມື້ນີ້ສອງຢ່າງຄື ການທີ່ພະອົງມີຄວາມກ້າຫານໃນຄວາມຈິງ ແລະ ການທີ່ພະອົງມຸ່ງໝັ້ນທີ່ຈະເຮັດຕາມແຜນການຂອງພະເຈົ້າ. ພະເຢຊູຄຣິດເປັນພະບຸດຂອງພະເຈົ້າທີ່ຖືກສົ່ງລົງມາ ແລະ ພະອົງໄດ້ມາເພື່ອຕື່ມເຕັມແຜນການຂອງການຊ່ວຍກູ້. ແຕ່ການທີ່ຈະຕື່ມເຕັມແຜນການຂອງການຊ່ວຍກູ້ຂອງພະອົງນັ້ນ ກໍຈະຕ້ອງໄດ້ມາດ້ວຍການທົນທຸກທໍລະມານ ໄປເຖິງການທີ່ຈະຕ້ອງຕາຍທີ່ເທິງໄມ້ກາງແຂນ. ແຕ່ພະອົງຍັງມີຄວາມກ້າຫານທີ່ຈະເວົ້າຄວາມຈິງຂອງພະເຈົ້າ. ຢູ່ໃນຂໍ້ທີ 61 ແລະ ຫາ 62 ໄດ້ຊົງກ່າວໄວ້ວ່າ, ແຕ່ພະເຢຊູເຈົ້າມິດງຽບ, ເຖິງວ່າຈະມີຄົນປັກປ້ຳກ່າວຫາພະອົງ, ພະອົງມິດງຽບ ແລະ ບໍ່ຕອບຫຍັງຈັກຄຳ. ມະຫາປະໂລຫິດຈຶ່ງຖາມພະອົງອີກວ່າ, ເຈົ້າເປັນພະຄຣິດ, ພະບຸດຂອງພະເຈົ້າຜູ້ຊົງກຽດຕິຍົດບໍ? ພະເຢຊູຄຣິດຕອບວ່າ, ເຮົາເປັນຜູ້ນັ້ນແຫຼະ, ແລະ ພວກເຈົ້າຈະໄດ້ເຫັນບຸດມະນຸດນັ່ງທີ່ເບື້ອງຂວາຂອງພະຜູ້ຊົງລິດອຳນາດຍິ່ງໃຫຍ່ ແລະ ກຳລັງລົງມາເທິງເມກໃນສະຫວັນ. ພະອົງມາເພື່ອເຮັດໃຫ້ເຮົາເຫັນວ່າ ເຖິງວ່າຈະມີຄົນພະຍາຍາມຫາຫຼັກຖານກ່າວຮ້າຍ, ມີຄົນຂັດແຍ່ງໃນຄວາມຈິງທີ່ເຮົາເຊື່ອໃນພະຜູ້ເປັນເຈົ້າ ຫຼືວ່າຄວາມຈິງວ່າພະອົງແມ່ນໃຜ, ພະອົງບໍ່ໄດ້ເອົາສິ່ງນັ້ນມາເພື່ອເປັນໂຕຂັດຂວາງແຜນການຂອງອົງພະຜູ້ເປັນເຈົ້າ, ແຕ່ພະອົງໄປໂດຍການປະຕິບັດຄວາມຈິງ, ໄປໂດຍບໍ່ໄດ້ຫຼີກລ່ຽງຄຳຖາມ ຫຼືບໍ່ໄດ້ໃຫ້ຄຳຕອບຂອງພະອົງນັ້ນເຮັດໃຫ້ເຂົາເຈົ້າພໍໃຈ, ແຕ່ພະເຈົ້າກຳລັງເວົ້າຄວາມຈິງ ເພື່ອສະແດງຕົວຕົນຂອງພະອົງວ່າພະອົງແມ່ນໃຜ. ພະອົງຄືພະບຸດຂອງອົງພະຜູ້ເປັນເຈົ້າທີ່ຖືກໃຊ້ລົງມາດ້ວຍກຽດຕິຍົດ ແລະ ພະອົງເປັນພະເມຊີອາທີ່ຖືກສົ່ງລົງມາເພື່ອຊ່ວຍຄົນທັງຫຼາຍໃຫ້ໄດ້ຮັບຄວາມລອດພົ້ນ. ຄວາມກ້າຫານທີ່ພະອົງມີນັ້ນໄດ້ສອນໃຫ້ພວກເຮົາທີ່ຈະຢືນຢັດຢູ່ໃນຄວາມຈິງ ເມື່ອເຮົາຕົກຢູ່ໃນສະຖານະການທີ່ຖືກຄົນກ່າວຫາ, ຖືກຄົນຂັດແຍ່ງ, ຖືກຄົນປັກປ້ຳຄວາມຜິດໃຫ້ ເມື່ອເຮົາມາເຊື່ອ ຫຼື ຕິດຕາມອົງພະຜູ້ເປັນເຈົ້າ. ຂໍໃຫ້ເຮົາຍັງຍຶດໝັ້ນຄົງທີ່ຈະໃຫ້ຖ້ອຍຄຳຂອງພະຜູ້ເປັນເຈົ້ານັ້ນ ເປັນສິ່ງທີ່ຈະນຳພາເຮົາໃຫ້ໃຊ້ຊີວິດໃນທາງອັນຊອບທຳຂອງພະອົງ. ເຖິງແມ່ນວ່າຈະມີຄົນເຂົ້າໃຈຜິດ, ເຖິງແມ່ນວ່າຈະມີຄົນຕໍ່ຕ້ານ, ແຕ່ພວກເຮົາຈະໄວ້ວາງໃຈ ແລະ ເຊື່ອ ໃນຖ້ອຍຄຳຂອງພະຜູ້ເປັນເຈົ້າ ໂດຍການໃຫ້ກຽດພະອົງ, ເພາະພະເຈົ້າເປັນຜູ້ທີ່ປະທານຄວາມເຂັ້ມແຂງ, ຄວາມກ້າຫານ, ຄວາມຖືກຕ້ອງໃຫ້ກັບພວກເຮົາ. ແລະ ມື້ໜຶ່ງເຮົາກໍຈະເຮັດໃຫ້ຄົນອື່ນໄດ້ເຫັນວ່າ ເມື່ອໃດທີ່ເຮົາຢືນຢັດຢູ່ໃນຄວາມຈິງຂອງຖ້ອຍຄຳຂອງພະເຈົ້າແລ້ວ, ບໍ່ມີສິ່ງໃດທີ່ຈະມາຕ້ານທານຄວາມຈິງນັ້ນໄດ້. ເມື່ອເຮົາຖືກຄົນປັກປ້ຳ, ເມື່ອເຮົາຖືກຄົນເຂົ້າໃຈຜິດ, ຂໍໃຫ້ເຮົາຍັງສືບຕໍ່ຮຽນເອົາແບບຢ່າງຂອງອົງພະເຢຊູຄຣິດ ຄືການເວົ້າຄວາມຈິງໃນຖ້ອຍຄຳຂອງພະເຈົ້າດ້ວຍຄວາມກ້າຫານ ແລະ ເຊື່ອວາງໃຈໃນສະຕິປັນຍາຂອງອົງພະຜູ້ເປັນເຈົ້າ, ເພາະພະອົງຈະຊົງນຳພາກຳລັງໃຫ້ກັບພວກເຮົາທີ່ຈະເອົາຊະນະ, ສະຕິປັນຍາໃຫ້ກັບພວກເຮົາທີ່ຈະໂຕ້ຕອບເນາະ ກັບສະຖານະການນັ້ນ ດ້ວຍການທີ່ຈະໄປຕາມການຊົງນຳຂອງພະຄຳຂອງພະເຈົ້າ. ມີສິ່ງໃດແດ່ທີ່ພະເຈົ້າໄດ້ສອນເຮົາ ເມື່ອເຮົາຢູ່ໃນສະຖານະການທີ່ຄົນອື່ນປັກປ້ຳເຮົາ, ເວົ້າຄວາມຜິດໃຫ້ກັບເຮົາ, ກຳລັງກ່າວໂທດໃຫ້ກັບເຮົາ, ທີ່ພະອົງບອກໃຫ້ເຮົາໄວ້ວາງໃຈພະເຈົ້າ ແທນທີ່ຈະໃຫ້ຄົນອື່ນມາຕັດສິນເຮົາ, ໃຫ້ຖ້ອຍຄຳຂອງພະເຈົ້າຕັດສິນຂະເຈົ້າແທນ. ແລະ ສຸດທ້າຍ, ພະເຢຊູຄຣິດມຸ່ງໝັ້ນທີ່ຈະເຮັດຕາມແຜນງານຂອງພະອົງ. ຢູ່ໃນຂໍ້ທີ 64 ຫາຂໍ້ທີ 65, ເຈົ້າທັງຫຼາຍກໍໄດ້ຍິນຄຳເວົ້າໝິ່ນປະໝາດພະເຈົ້າແລ້ວ, ເຈົ້າທັງຫຼາຍຈະຕັດສິນຢ່າງໃດ? ທີ່ປະຊຸມທັງໝົດຈຶ່ງລົງມະຕິວ່າພະເຢຊູເຈົ້າຕ້ອງຖືກປະຫານຊີວິດ. ມີບາງຄົນໃນພວກເຂົາໄດ້ຕັ້ງຕົ້ນຖົ່ມນ້ຳລາຍໃສ່ພະເຢຊູເຈົ້າ. ພວກເຂົາເອົາຜ້າມັດຕາພະອົງ ແລະ ທຸບຕີພະອົງ. ພວກເຂົາເວົ້າຕໍ່ພະອົງວ່າ, ທວາຍເບິ່ງດູ, ແມ່ນຜູ້ໃດຕີມຶງ? ແລ້ວພວກທະຫານກໍຮັບເອົາພະອົງໄປຕົບຕີ ແລະ ເອົາໄມ້ແສ້ຂ້ຽນຕີພະອົງ. ເຖິງວ່າມັນບໍ່ມີຄວາມຍຸຕິທຳ, ເຖິງວ່າພະອົງຈະຖືກປັກປ້ຳ, ຖືກລົງໂທດ, ຖືກຂ້ຽນຕີ, ຖືກຕົບຕີ, ພະອົງຍັງມຸ່ງໝັ້ນທີ່ຢາກເຮັດຕາມພະປະສົງຂອງພະບິດາ. ພະອົງຍອມຮັບເອົາຫົນທາງຂອງຄວາມເຈັບປວດທີ່ຢູ່ຕໍ່ໜ້າພະອົງ, ຈົນໄປເຖິງການແບກຮັບໄມ້ກາງແຂນ, ເພາະພະອົງຮູ້ວ່ານັ້ນຄືສິ່ງທີ່ຈຳເປັນທີ່ສຸດ ເພື່ອຈະເຮັດໃຫ້ແຜນການການຊ່ວຍກູ້ຂອງພະບິດາສຳເລັດ, ແລ້ວໃຫ້ຄົນທັງຫຼາຍເຫຼົ່ານັ້ນທີ່ກຳລັງປັກປ້ຳ, ຕົບຕີພະອົງ, ຂ້ຽນຕີພະອົງ, ຖົ່ມນ້ຳລາຍໃສ່ພະອົງ, ຕໍ່ຕ້ານພະອົງ ຫຼື ຈະເອົາພະອົງໄປປະຫານຊີວິດນັ້ນ, ໃຫ້ຮູ້ວ່າມີພຽງແຕ່ທາງຂອງອົງພະເຢຊູຄຣິດເທົ່ານັ້ນ, ພວກເຂົາຈຶ່ງຈະໄດ້ຮັບຄວາມລອດພົ້ນ. ເມື່ອພະອົງເຊື່ອຟັງ, ພະອົງເຊື່ອຟັງຢ່າງສິ້ນສຸດ. ພະອົງບໍ່ໄດ້ເຊື່ອຟັງແຕ່ເລີ່ມຕົ້ນ, ແຕ່ພະອົງເຊື່ອຟັງຈົນໄປເຖິງທີ່ສຸດ, ເຖິງວ່າຈະຕ້ອງຕົກຢູ່ໃນການຕົບຕີ, ການສາບແຊ່ງ, ການປະຫານ, ການຂ້ຽນຕີ, ການຖືກຖົ່ມນ້ຳລາຍ. ນີ້ເປັນຂີດໝາຍທີ່ເຮັດໃຫ້ເຮົາເຫັນເຖິງການມຸ່ງໝັ້ນທີ່ຈະເຮັດຕາມແຜນການຂອງພະເຈົ້າ, ເຖິງວ່າເຮົາຈະຕ້ອງຜ່ານຄວາມທົນທຸກທໍລະມານ ແລະ ຄວາມບໍ່ຍຸຕິທຳທີ່ຢູ່ອ້ອມຕົວເຮົາກໍຕາມ. ຄົນອື່ນອາດຈະເຍາະເຍີ້ຍ, ຄົນອື່ນອາດຈະຕໍ່ຕ້ານ, ຄົນອື່ນອາດຈະລົງໂທດ, ຄົນອື່ນອາດຈະທຸບຕີເຮົາ ຫຼື ເວົ້າສິ່ງທີ່ສຽດສີໃຫ້ກັບເຮົາເມື່ອເຮົາຕິດຕາມພະເຈົ້າ. ການຂົ່ມເຫງເຫຼົ່ານັ້ນ ມັນບໍ່ສາມາດເຮັດຫຍັງເຮົາໄດ້, ເໝືອນກັບທີ່ພະອົງໄດ້ເຮັດໃຫ້ເຮົາເຫັນແບບຢ່າງ ວ່າເມື່ອໃດທີ່ເຮົາໄປຕາມແຜນການຂອງພະເຈົ້າ, ພະອົງຈະນຳຄວາມສຳເລັດໃຫ້ເກີດຂຶ້ນ ແລະ ການເຮັດຕາມອົງພະເຢຊູຄຣິດເປັນການທີ່ເຮົາເຊື່ອວາງໃຈໃນພະປະສົງ ແລະ ແຜນການທີ່ພະເຈົ້າມີໃຫ້ກັບເຮົາ, ເໜືອກວ່າຄວາມສຸກສະບາຍ, ເໜືອກວ່າຖານະຕຳແໜ່ງ, ເໜືອກວ່າຄວາມປອດໄພທີ່ເຮົາກຳລັງປະເຊີນຢູ່ໃນແຕ່ລະວັນ. ຢາກໃຫ້ເຮົາຕອບກັບກັບຄວາມທ້າທາຍ, ກັບຄວາມຫຍຸ້ງຍາກ, ກັບການປັກປ້ຳເນາະ ໄປດ້ວຍຄວາມເຊື່ອ, ໄປດ້ວຍການເຊື່ອຟັງ, ເພື່ອຈະສະແດງໃຫ້ເຮົາເຫັນວ່າເຮົາໄວ້ວາງໃຈ, ເພື່ອສະແດງໃຫ້ຄົນອື່ນເຫັນວ່າເຮົາໄວ້ວາງໃຈໃນແຜນການຂອງພະເຈົ້າຫຼາຍກວ່າຄວາມຕ້ອງການຂອງເຮົາ. ເຖິງແມ່ນວ່າສະຖານະການທີ່ເຮົາເຈີ ມັນເບິ່ງຄືບໍ່ຍຸຕິທຳ, ມັນເບິ່ງຄືເຈັບປວດ, ມັນເບິ່ງຄືລວດລ້າວ, ມັນເບິ່ງຄືຮັບບໍ່ໄດ້, ແຕ່ຂ້ານ້ອຍຂໍໃຫ້ເຮົາຢືນຢັດຢູ່ໃນຄວາມເຊື່ອໄດ້ບໍ່? ຢືນຢັດຢູ່ໃນການຊົງເອີ້ນທີ່ພະເຈົ້າເອີ້ນ ແລ້ວສົ່ງເຮົາມາຢູ່ໃນບ່ອນທີ່ເຮົາກຳລັງຢູ່ຕອນນີ້, ບໍ່ວ່າຈະເປັນຫ້ອງຮຽນ, ບໍ່ວ່າຈະເປັນບ່ອນເຮັດວຽກ, ຢູ່ໃນຄອບຄົວ, ຢູ່ໃນຊຸມຊົນ, ຢູ່ໃນໝູ່ຄູ່. ຢາກໃຫ້ເຮົາຍຶດໝັ້ນຄົງຢູ່ໃນຄວາມເຊື່ອ. ແລະ ເມື່ອພະເຈົ້າຜ່ານການທົດສອບນັ້ນໄປໄດ້, ບໍ່ວ່າພະອົງຈະຖືກນຳໄປຢູ່ຕໍ່ໜ້າພວກບັນດາສະພາສູງສຸດ, ພະອົງກຳລັງສອນໃຫ້ເຮົາເຫັນເຖິງຄວາມສຳຄັນ, ກໍຄືໃຫ້ເຮົາມີຄວາມກ້າໃນຄວາມຈິງ ແລະ ມຸ່ງໝັ້ນທີ່ຈະເຮັດຕາມແຜນການຂອງພະເຈົ້າ. ແບບຢ່າງຂອງອົງພະເຢຊູຄຣິດເປີດເຜີຍເຖິງຄວາມສັດຊື່ ວ່າເຮົາພ້ອມທີ່ຈະປະເຊີນໜ້າກັບການຕໍ່ຕ້ານ, ການເຂົ້າໃຈຜິດ, ເຖິງວ່າມັນຈະນຳເຮົາໄປສູ່ຄວາມເຈັບປວດ, ເຮົາຍັງຈະໄປ, ເພາະເຮົາຮູ້ວ່າພະປະສົງຂອງພະເຈົ້າບໍ່ເຄີຍລົ້ມເຫຼວຈັກເທື່ອ. ໃຫ້ເຮົາຈຶ່ງຮ່ວມໃຈກັນອະທິຖານ. ພະບິດາເຈົ້າ, ລູກຂອບຄຸນສຳລັບຄວາມກ້າຫານ, ຂອບຄຸນສຳລັບຄວາມມຸ່ງໝັ້ນທີ່ບໍ່ມີວັນເລືອນລາງ ທີ່ພະອົງຊົງປະທານໃຫ້ກັບລູກ ຕໍ່ໜ້າຄົນທີ່ຕໍ່ຕ້ານລູກ, ຕໍ່ໜ້າຄົນທີ່ບໍ່ເຫັນດີໃນຄວາມເຊື່ອຂອງລູກ, ຕໍ່ໜ້າຄົນທີ່ຂັດແຍ່ງລູກ, ຕໍ່ໜ້າຄົນທີ່ເຍາະເຍີ້ຍລູກ. ຊ່ວຍລູກດ້ວຍທີ່ຈະຢືນຢັດຢູ່ໃນຄວາມຈິງ ແລະ ໄວ້ວາງໃຈໃນແຜນການຂອງພະອົງ, ເຖິງແມ່ນວ່າລູກຈະປະເຊີນກັບຄວາມທ້າທາຍ ຫຼື ຖືກການຂົ່ມເຫງຍ້ອນເຊື່ອໃນພະອົງ. ໃຫ້ພະເຈົ້າມອບກຳລັງທີ່ໃຫ້ລູກຈະໄດ້ຕິດຕາມຕົ້ນແບບຂອງອົງພະເຢຊູຄຣິດ ດ້ວຍຄວາມເຊື່ອຟັງ ແລະ ດ້ວຍຄວາມສັດຊື່ໃນທຸກໆສະຖານະການຂອງຊີວິດທີ່ລູກຈະໃຊ້ໃນການຕິດຕາມພະອົງຕໍ່ໄປ. ລູກຈຶ່ງອະທິຖານຂອບຄຸນພະອົງໃນມື້ນີ້ ໃນພະນາມອັນຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ອາແມນ. ຂໍພະເຈົ້າອວຍພອນ ແລ້ວພົບກັນ.